ຕັມແລ້ວເຈົ້ານະ ເຕັມແລ້ວບໍ່? ເຕັມແລ້ວ ຊື້ໄດ້ເຈົ້ານະ ເໝາະຫຍັງ? ເອົ້າ. ແລ່ນເມືອປະແລ້ວໝູ່ນະ. ໂອ້ ເຈົ້າຖືຫຼາຍເນາະ. ພໍ່ໃຫຍ່ນີ້ອາບນ້ຳພ້ອມ ເຢັນຈ້ອຍໆ ເຢັນເນາະນ້ຳນີ້ເນາະ. ເອົ້າ ບໍ່ເວົ້ານຳຊ້ຳ. ຊາວບ້ານເພິ່ນມາຕັກນ້ຳກິນພີ່ນ້ອງ. ອັນນີ້ທັງກິນທັງອາບ. ບ່ອນນ້ຳໄຫຼມາ. ໂອ້ຍ ອ້ອຍ ຈັກກະຕຸກເຈົ້າ ຖືມາຈັກຕຸກລະ? ສາວຊົນເຜົ່າເດີພີ່ນ້ອງ. ມັນເຢັນເດ້ນ້ຳຕົວນີ້ພີ່ນ້ອງ ໄຫຼມາແຕ່ຟາກພູພຸ້ນລະ. ໂອ້ ນ້ຳໄຫຼແຮງເນາະ. ມີສາວໆຊົນເຜົ່າທັງໝົດ. ຜູ້ນີ້ແມ່ຄົນແລ້ວຜູ້ນີ້. ໝູ່ບ້ານທີ່ເພິ່ນຢູ່ນີ້ເປັນໝູ່ບ້ານບໍ່ມີນ້ຳກິນເນາະ ຂາດແຄນນ້ຳດື່ມນ້ຳໃຊ້. ໝູ່ບ້ານຕ້ອງໄດ້ຍ່າງມາເກືອບກິໂລໜຶ່ງພຸ້ນແຫຼະ ມາເອົານ້ຳກິນ. ຜູ້ສາວນີ້ຫຼີກກ້ອງໄປຫຼີກກ້ອງມາຢູ່. ໄດ້ນ້ຳເຕັມແລ້ວກໍເມືອແລ້ວຈັກໜ້ອຍ ຫາບເມືອ. ໄກເຕີບເດ້ພີ່ນ້ອງເອີຍ. ດຽວເຮົາຊິນຳທ່ານຜູ້ຊົມໃຫ້ຮອດເຮືອນເຂົາເຈົ້າເລີຍ. ນ້ອງຫຍັງກັບນ້ອງຫຍັງມາຕັກນ້ຳນີ້ ບໍ່ລະ? ບໍ່ຮູ້ຈັກຊື່ສຽງເລີຍເນາະ ບໍ່ບອກກໍບໍ່. ເບິ່ງເພິ່ນຖ້າເອົານ້ຳນີ້. ເຕັມແລ້ວເຈົ້ານະ ເຕັມແລ້ວບໍ່? ເຕັມແລ້ວ ຊື້ໄດ້ເຈົ້ານະ ເໝາະຫຍັງ? ເອົ້າ ຖ້າໝູ່ ຖ້າເມືອພ້ອມໝູ່ເດີ. ພີ້ໆ ຫັນໜ້າມາພີ້. ເໝາະຫຍັງເຈົ້າ? ເອີ້ນນາງຫຍັງ? ເໝາະ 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 ຮະ? ເໝາະວັນ. ວັນ ແນ່ ສວຍເດ້ນີ້ ແຕ່ນ້ອງວັນ. ພີ້ ຫັນໜ້າມາພີ້ລະ. ເຕັມແລ້ວ ກະຕຸກນະ ເຕັມໝົດແລ້ວ. ຖ້າໝູ່ກັນເນາະ ເມືອພ້ອມກັນ. ນ້ອງວັນພີ່ນ້ອງ ສາວເຜົ່າບຣູ. ຜູ້ນີ້ໄດ້ຊື່ໃດຜູ້ນີ້? ຜູ້ນີ້ ຮະ? ຊື່ເຕິກບໍ່? ເບິ່ງເພິ່ນ ໝ່ອງເພິ່ນເອົານ້ຳນີ້ຄັກເລີຍພີ່ນ້ອງ ໄຫຼມາເລີຍ. ໄດ້ຢ່າງນ້ຳເດີພີ່ນ້ອງ ບ່າວຈອຍກະຫິວເອົາບໍ່? ອຸ້ຍ ແມ່ຄ້ານແບກຊ້ຳ. ແລ່ນເມືອປະແລ້ວໝູ່ນະ. ໂອ້ ເຈົ້າຖືຫຼາຍເນາະ. ພໍ່ໃຫຍ່ນີ້ອາບນ້ຳພ້ອມ ເຢັນຈ້ອຍໆ ເຢັນເນາະນ້ຳນີ້ເນາະ. ເອົ້າ ບໍ່ເວົ້ານຳຊ້ຳ. ເວົ້ານຳກໍບໍ່ເວົ້ານຳ ນໍກໍບໍ່ນໍເນາະ ພີ່ນ້ອງເນາະ. ເອົາ ມາເອົາອີກບາດນີ້ ລືມເສື້ອບໍ່? ໂຢໆໆໆ ຕຳກັນເດີ. ໂອ້ຍ ເອົ້າ ຕິວ ຕົກໃຈໝົດ ຜີຫ່າເອີຍ. ພຸ້ນ ຍ່າງເມືອພຸ້ນລະພີ່ນ້ອງ ບ້ານອາຊອກ ບ້ານອາຊອກເພິ່ນວ່າ. ດຽວເຮົາຊິນຳກົ້ນໄປ. ຊື່ໃດໆກໍເຈົ້ານະ ດຽວກ່ອນ ມາແລະ ກະເຕົ້າມືໃໝ່ນະ ເໝາະຫຍັງເກາະ? ຕັກ ຕັກ. ເອົາໄປ ແລ້ວເທົ່ານັ້ນແຫຼະ. ຫາບຍ່າງເມືອບາດນີ້ລະພີ່ນ້ອງ ດຽວຊິຮອດເຮືອນກໍໄກເຕີບຍັງວ່າ ຂັ້ນຕ່ຳມັນ 500-600 ໂລ. ນີ້ຂີ່ບໍ່ລົດອ້າຍນີ້ ດີແຊນະ ເປາະ ໄປ ເອົາ ບໍ່ຢ້ານອີກນີ້ ໄປ ໄປບໍ່? ອ້າຍບໍ່ກິນເຈົ້າດອກ ເຢິງໄດ໋. ຊວນຂີ່ລົດນຳ ໄປບໍ່? ເປາະ ດີແຊນະ ເປາະ. ເອົາແລ້ວ ເອົາໄປລັດໜ້າເພິ່ນກ່ອນພີ່ນ້ອງ ພຸ້ນ ໄປລັດຂາຢູ່ທາງເຂົ້າເຮືອນເພິ່ນກ່ອນ. ໂອ້ຍ ລະວັງພະລາດເດີ ມີແຕ່ມື່ນໃນແຖວນີ້ພີ່ນ້ອງ ເປັນເທົາເດ້. ຄ່ອຍໆຍ່າງເດີຫຼ້າເດີ ຈະໄດ້ມົວແຕ່ອາຍກ້ອງລົດ ລົ້ມຕຶງເລີຍນະ. ຊາວບ້ານເພິ່ນໄປເອົານ້ຳພີ່ນ້ອງ ຂາດແຄນນ້ຳກິນ ເປັນກິໂລຍ່າງໄປເອົາຫາບນ້ຳກິນນີ້ກະ. ຍ່າງເມືອນຳທາງແບບນີ້ແຫຼະພີ່ນ້ອງ. ໂອ້ ໜ້າເຫັນໃຈສຸເພິ່ນຢູ່ເນາະ. ຍ່າງຮອດເຮືອນໄກເຕີບພີ່ນ້ອງ. ມາແຕ່ໃສ? ມາແຕ່ໃສລະ? ດຽວໆໆ ມາແຕ່ໃສ? ຮະ? ຢູ່ແຕ່ແຫຼະ ໄປເດີ. ໂອ້ ພຸ້ນອາບນ້ຳຢູ່ພຸ້ນ. ປາດ ແຕ່ຜູ້ສາວອາບນ້ຳແຕ່ເວັນນະເດພີ່ນ້ອງ. ໄປອາບນ້ຳ ຈັກຄົນອາບຢູ່ພຸ້ນ? ຜູ້ດຽວ ຜູ້ດຽວ. ໂອ້ ພຸ້ນ ທາງພຸ້ນກໍອາບນ້ຳພີ່ນ້ອງ ທາງພີ້ກໍອາບນ້ຳ ມາແຕ່ອາບນ້ຳ ອາບແຕ່ເວັນເດ້ເພິ່ນ ອາບແຕ່ເວັນ ແຕ່ເວັນອີ່ຫຼີເນາະ. ຜູ້ກໍຊິຮອດບ້ານແລ້ວພີ່ນ້ອງ. ຄືໄປອາບຕາເວັນແທ້ ບໍ່ຮ້ອນບໍ່? ຈະໄດ້ຮ້ອນ ອາບຕາເວັນ ຄ່ຳໆກ່ອນຈັ່ງອາບ ບໍ່? ຄ່ຳໆ 5 ໂມງໄປອາບ ບໍ່ໄດ້ບໍ່? ນ້ອງຫຍັງເຈົ້ານະ? ນ້ອງແສງ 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 ພີ່ນ້ອງ. ເພິ່ນໃຫ້ລາວຍ່າງເມືອກ່ອນພີ່ນ້ອງ. ເຈົ້າລົດນຳເຮືອນສອງຄົນນີ້ກ່ອນພີ່ນ້ອງ ແລ້ວຈັ່ງໄປເຮືອນນ້ອງແສງເພິ່ນ. ຮອດເຮືອນແລ້ວບັດນີ້ເນາະ. ຊວນຂີ່ລົດກໍບໍ່ຂີ່. ໃສລະ ຂຶ້ນທາງໃດລະເຮືອນເພິ່ນນີ້? ໂອ້ໂຫ ແດດ. ທາງນີ້ ຈັກເລາະພີສັງພີຢາເນາະ. ໂອ້ ແດດ ແດດ ແດດ. ມັນຊວນ ໂອ້ ເຮືອນນອນເລີຍບໍ່ນີ້ບໍ່? ລູກເຈົ້າບໍ່? ລູກເຈົ້າບໍ່ນີ້? ກ້ອນບໍ່? ແຊມບໍ່? ເສັດ ສຳນຽງພາສາ ເກ ເກ ເອົານັ່ງລົງ ຢ່າຫົວອັນ ໂອ້ ສວຍເດ້. ເຈົ້ານອນໃສເຈົ້ານະ? ເບະແຫຼະ ເບະນີ້ບໍ່? ເບະນີ້ບໍ່? ໄປລະດົງເບະ. ອັນນີ້ເຮືອນພໍ່ແມ່. ໂອ້ ໂອ້ຍ ສາວຊົນເຜົ່າ. ນ້ອງຫຍັງເກາະຊື່ເຈົ້ານະ? ລືມລະ ລະມື ລະມືເຈົ້ານະເກາະ ເໝາະຫຍັງເກາະ? ວັນ ວັນເນາະ. ໂອ້ ຊື່ມ່ວນເດ້ ນ້ອງວັນ ສາວຊົນເຜົ່າ. ສວຍ ສວຍ. ເວົ້າລາວໄດ້ຢູ່ບໍ່? ບໍ່ໄດ້ເນາະ. ນ້ອງວັນ ສາວຊົນເຜົ່າ. ອັນນີ້ເຮືອນໃຜນີ້? ເຮືອນໃຜນີ້? ດົງນາວນະ ດົງຕາຈາບໍ່? ບຶນກວຍເບະນະ. ອໍ ເອີຍ ນີ້ບໍ່? ອໍ ອັນນັ້ນເດ້ສາ ດົງນີ້ ດົງນາວເບະ ດົງທີ່ ນີ້ມີຄົນນອນເດ້ພີ່ນ້ອງເອີຍ ເອື້ອຍໄຜ່ເພິ່ນນອນນີ້. ນ້ອງວັນສາວຊົນເຜົ່າ. ນີ້ປິ່ນໜ້າມາພີ້ໃນຫຼ້າ ປິ່ນໜ້າມາພີ້ ປິ່ນໜ້າວ່າໄດ້ວະ ມັນມັດຢູ່ໄຫນ ມັນມັດຢູ່ໄຫນ ນີ້ ສວຍ. ຢ້ານຫຍັງເດ້? ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ເຈີອ້າຍຈອຍນະ ປອດໄພ. ໝູນນະ ໝູນມາພີ້ ໝູນມາພີ້ ໂອ້ຍ ຈັບແຕ່ງຕົວໜ້ອຍໜຶ່ງນີ້ ປັງເລີຍ. ສວຍ ສວຍ. ນ້ອງວັນ ສາວເຜົ່າບລູພີ່ນ້ອງ ສາວຊົນເຜົ່າ ເວົ້າພາສາກາງບໍ່ໄດ້ເດ້ພີ່ນ້ອງ ເວົ້າພາສາລາວກາງບໍ່ໄດ້ ໄດ້ແຕ່ພາສາຊົນເຜົ່າ ພາສາທ້ອງຖິ່ນວ່າຊັ້ນຊະ. ເວົ້າລາວໄດ້ບໍ່? ໄດ້ບໍ່ເວົ້າລາວ? ບໍ່ໄດ້ເນາະ. ອາຍຸເທີຈັກປີກໍຍັງບໍ່ຮູ້ພີ່ນ້ອງ. ຈັກປີແລ້ວເຈົ້າ? ອາຍຸຈັກປີແລ້ວ? ບໍ່ຮູ້ເນາະ. ກຳລັງໄດ້ຢູ່ 16 17 ປີ ຄັນບອກກໍ 18 ແລ້ວ. ຮະ? ຮອດແລ້ວບໍ່ 18? ເຊື່ອບໍ່ 18? ບັງເອີນເຈີນ້ອງເພິ່ນໄປຕັກນ້ຳມາພີ່ນ້ອງ. ຜົມງາມເດ້ ຜົມສວຍນີ້ ຈັບແຕ່ງໂຕນິດໜ້ອຍນີ້ ປັງເລີຍຄົນນີ້. ຢູ່ເຮືອນຄູ່ມື້ບໍ່? ອອດດົງບໍ່? ອອດດົງຕະຫຼອດບໍ່? ບໍ່ໄດ້ໄປໃສບໍ່? ຕະບຶນປອດຈະແລະບໍ່? ໂອ້ ສາວຊົນເຜົ່າ. ນີ້ຕັກນ້ຳແລ້ວໄປໃສຕໍ່ນີ້? ຢາເດີເມືອມນະຈຸໄດ້ເປາະ? ຕະບຶນປອດຈະແລະບໍ່? ໂອ້ ຢູ່ເຮືອນເນາະ. ເອົາຕົງນີ້ເນາະ. ກຳລັງພະຍາຍາມທຳຄວາມຮູ້ຈັກກັບນ້ອງເພິ່ນດົນໆ ພີ່ນ້ອງ. ໄປນອນເຮືອນໃຜກາງຄືນ? ນອນເຮືອນໃຜ? ເບະດົງນາວ ຕະບຶເກະ. ຫື? ເບະດົງວີ ວີ ວີມາເວຍ. ໂອ້ ຊະນະເບະ. ໂອ້ ຫົກຄົນ ນອນກັນຫົກຄົນ. ແຕ່ກ່ອນເຈົ້າໄປຢູ່ໃສ ອ້າຍຄືບໍ່ເຄີຍເຫັນ? ເຈົ້າກໍຢູ່ນີ້ດົນແລ້ວບໍ່? ຮອດນີ້ດົນໜຶ່ງບໍ່? ຄືບໍ່ເຄີຍເຫັນເນາະ. ຄືວ່າແຫຼະ ລາວຫຼີກ ລາວຫຼົບ ລາວຫຼີກຢູ່ພີ່ນ້ອງເອີຍ. ບ່າວຈ້ອຍທ່ຽວມາເທື່ອນີ້ກໍຫຼົບຫຼີກຢູ່. ອັນນີ້ເອີຍກັບມັນບໍ່? ແມ່ນບໍ່? ຖືກບໍ່ເອີຍ? ເພິ່ນເອີຍກັບມັນ ເພິ່ນອາດຈະປະມານ 16 17 18 ປີແຫຼະພີ່ນ້ອງ. ກະຈັບນຸ່ງເຄື່ອງງາມໆນີ້ ໂອ້ ໄດ້ເລື່ອງເລີຍນະພີ່ນ້ອງ. ເຮັດງາມໆເດີ ບໍ່ໄດ້ອ້າຍມາຖ່າຍອີກເດີ. ຕາກອໍໆເດີ ມື້ໜ້າອ້າຍມາຖ່າຍ ເພື່ອມີ FC ເພິ່ນສະໜັບສະໜູນພີ່ນ້ອງ. ນີ້ແຄບໆເນາະ ເຮືອນລາວນອນນີ້ກໍ ເຮືອນເດ້ພີ່ນ້ອງເອີຍ ເຮືອນນອນເລີຍເດ້ ບໍ່ແມ່ນເຮືອນຄົວເດ້. ພຸ້ນນະ ມີຮອດພັດລົມ ພັດລົມຕັ້ງໄວ້ ເຮືອນເອື້ອຍໃພ້ລາວ. ຈັກໂມງໄປອາບນ້ຳ? 10 ໂມງເຈົ້າຊິໄປອາບນ້ຳຢູ່ພຸ້ນ. ແຕ່ບືເກະບໍ່ ຫຼື ມາຫຸຍໄປດາວ? ບືເກະ. ເວົ້ານຳນ້ອງລາວນີ້ ຊິເວົ້າໄດ້ແຕ່ພາສາຊົນເຜົ່ານະ. ເວົ້າລາວໄດ້ຢູ່ບໍ່ໜ້ອຍໜຶ່ງ? ປະນາຍລຽວ ເທບໍ່? ອາເຕີງມາຍຸຍແປະ. ໜ້າຕາໄດ້ຜ່ານແລ້ວ ໜ້າຕາ ອາຍຸກໍປະມານ 17 18 ປີນີ້ແຫຼະພີ່ນ້ອງ ສາວຊົນເຜົ່າ. ພີ້ເດີ ແນມພີ້ລະ ແນມພີ້ ສູ່ກ້ອງຢູ່ ເພາະການເວົ້າຫັ້ນບໍ່ຢາກ ຜົມອອກສີແດງໆເລີຍ ສວຍງາມ. ຖ້າຈັບແຕ່ງໂຕນິດໜ້ອຍນີ້ ໂອ້ຍ ປັງເລີຍ. ເປັນສາວຊົນນະບົດພີ່ນ້ອງ ສາວຊົນເຜົ່າ. ເພິ່ນເວົ້າພາສາກາງບໍ່ໄດ້ ເວົ້າໄດ້ແຕ່ພາສາຊົນເຜົ່າ. ໄປທ່ຽວໃນເມືອງດຸຢູ່ບໍ່? ໄປຫຼິ້ນໃນເມືອງດຸຢູ່ບໍ່? ຢູ່ນຳກັນນີ້ແຫຼະພີ່ນ້ອງ ທຳຄວາມໃຫ້ລາວຊິນກັບກ້ອງ. ປາຕະເຫື່ອແຕກເລີຍ. ຍິ້ມແດ່ ຍິ້ມແດ່. ອັນນັ້ນບໍ່ຍິ້ມບໍ່? ມີແຟນແລ້ວບໍ່? ມີບໍ່ແຟນ? ບໍ່ມີເນາະ. ເວົ້າບໍ່ມີ ເວົ້າບໍ່ມີກໍເວົ້າບໍ່ມີ. ເອົາ ຂໍສຽງພີ່ນ້ອງເດີວ່າຄົນນີ້ສວຍບໍ່ພີ່ນ້ອງ? ພໍປັ້ນໄດ້ຢູ່ບໍ່? ໂອ້ ຊ່ວງນີ້ນາງເອກເຮົາກໍຫຼາຍເດ້ພີ່ນ້ອງ ບໍ່ຈັກຊິໄປຖ່າຍໃຜ ຖ່າຍບໍ່ໄດ້ຊ້ຳໜ້າເລີຍຊ່ວງນີ້ ໄດ້ ກໍເລີຍບໍ່ຄ່ອຍເຫັນເລິກໆຫັ້ນນະ ແບບວ່າວິຖີຊີວິດແບບເລິກໆເຂົ້າໄປແດ່ ເຫັນຄວາມເປັນຢູ່ແບບເຈາະແຕ່ລະຄົນ ແຕ່ລະຄົນເຂົ້າໄປ ວິຖີຊີວິດຂອງແຕ່ລະຄົນພີ່ນ້ອງ. ນ້ອງວັນພີ່ນ້ອງ ໂອ້ ຊື່ກໍມ່ວນເນາະ. ເອົາ ລອງດູ ລອງຍົກມືນົບສະບາຍດີບາດນີ້ ສະບາຍດີບາດນີ້. ສະບາຍດີ. ແນ່ ເວົ້າໄດ້ຢູ່ເດ້. ນ້ອງຊື່ວັນເດີບາດນີ້ ເວົ້າດູ ນ້ອງຊື່ວັນເດີ ນ້ອງຊື່ວັນເດີ. ນ້ອງຊື່ວັນ. ເອີ ໄດ້ແລ້ວ ຄ່ອຍໆເວົ້າກໍໄດ້ແລ້ວ. ໂອ້ ຮ້ອນຂະໜາດພີ່ນ້ອງ. ຮ້ອນຂະໜາດ ອາກາດຮ້ອນຫຼາຍ ຮ້ອນອົບອ້າວ. ມີແຕ່ນ້ອງເພິ່ນນີ້ແຫຼະ. ມີໝູ່ຫຼາຍບໍ່? ໝູ່ຫຼາຍບໍ່? ໝູ່ ເຍົາ ຊື້ຕະບືນ ເຍົາ ເຍົາໄໝ ກະມູນ ເຍົາ ເຍົາ ຊື້ບໍ່? ຮະ? ມາຍຸ ມາຍຸ ຊະນະ ເພື່ອນນະ ແຕ່ເພື່ອນນະ. ຫົກຄົນນັ້ນແຫຼະ ໝູ່ເພິ່ນກໍໄປນອນ ໄປນອນກັນນຳກັນກໍຫົກຄົນ. ໂອ້ ຄືຊິມີແຕ່ຜູ້ສາວຫຼາຍໆເນາະ ຫົກຄົນເນາະ ເຕັມຢູ່ພີ່ນ້ອງ. ຮ້ອນອົບອ້າວພີ່ນ້ອງເອີຍ. ນ້ອງ ອັນນີ້ເຮົາພົບນ້ອງແບບບັງເອີນເດີພີ່ນ້ອງເດີ ກໍເລີຍບໍ່ໄດ້ມີຫຍັງຫຼາຍ. ໂອເຄ ໄປກ່ອນ ບາຍລາ ບາຍບາຍ. ສະບາຍດີໄໝ? ສະບາຍດີ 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 ບາຍບາຍ. ບາຍບາຍ. ແນມກ້ອງ ແນມກ້ອງ. ໂອ້ຍ ຕາໃຫຍ່ຊະເນາະ. ໂອເຄລະພີ່ນ້ອງ ນີ້ເປັນການພົບພໍ້ກັບນ້ອງວັນເພິ່ນຄັ້ງແລກພີ່ນ້ອງ. ກະຊິອາຍໆແດ່ ແລ້ວກະເວົ້າລາວກະບໍ່ເກັ່ງ ແຕ່ວ່າພໍເວົ້າໄດ້ຕາມເບິ່ງ ກະໄດ້ບໍ່ຫຼາຍ ດຳຄຳສອງຄຳຫັ້ນນະພີ່ນ້ອງ ພາສາລາວກາງເຮົາຫັ້ນນະ. ເພາະນ້ອງເພິ່ນເປັນຄົນຊົນເຜົ່າພີ່ນ້ອງ ສ່ວນຫຼາຍຈະເວົ້າເປັນພາສາຊົນເຜົ່າຫັ້ນແຫຼະເນາະ. ທີ່ເຮົາແນມໄປນີ້ແມ່ນຫຍັງດອກ ຕຳມື້ກີ້ນີ້ ຕຳໄມ້ຊີໂຍ ຈັນທັນເນາະ ເມືອງໄທເອີ້ນຕຳ ຫົວຕຳໄມ້ຈັນທັນ. ເກືອບເລືອດແຕກພີ່ນ້ອງ ເພື່ອຊິໄດ້ຄລິບໜຶ່ງ. ໂອເຄພີ່ນ້ອງເອີຍ ພົບກັນຄັ້ງແລກກັບນ້ອງເພິ່ນ ມື້ໜ້າໜ້າຈະມີ EP ຕໍ່ໆໄປເນາະພີ່ນ້ອງເນາະ. ໂອເຄ ສຳລັບ EP ນີ້ເຮົາຂໍຈົບໄວ້ສ່ຳນີ້ກ່ອນ. ສະບາຍດີ.